ດີທ່ານຜູ້ຊົມ, ມື້ນີ້ບ່າວແຊມຊິພາໄປເອົາເຮືອ, ພາພໍ່ກັບແມ່ໄປເອົາເຮືອເນາະ ຢູ່ລໍລິກໄຟ, ເຮືອບັກ ເຮືອໃຫຍ່ ເຮືອຂ້າມບັກເນາະ ຂ້າມລົດຈັກເນາະ ຊິໄປເອົາຢູ່ລໍລິກໄຟ. ດຽວນີ້ກະກຳລັງຂີ່ເຮືອຈາກນາຄອນໄປຫາງຮີກ່ອນເນາະ ເພາະວ່າມັນຈະໄດ້ອຽວໄປທາງຫາງຮີກ່ອນເນາະ ແລ້ວຈຶ່ງອຽວຂຶ້ນໄປລໍລິກໄຟຂອງເຮືອເນາະ. ເຮົາໄປເບິ່ງບັນຍາກາດຕາມທາງເລີຍເນາະ. ຫົວໜ້າຂັບຈັກ. ອັນນັ້ນເປັນຟ້າຂະເໝົາພີ່ນ້ອງ. ທີ່ເປັນພູຢູ່ຫັ້ນແມ່ນປະເທດເພື່ອນບ້ານເຮົາເນາະ ປະເທດກຳປູເຈຍ. ເປັນພູຢູ່ຫັ້ນ ເພາະວ່າເຂດລາວກັບໄທເຮົາມັນຈະມີພຽງຂະເໝົານີ້ເນາະ ຂະເໝົາ ທ່າເປື່ອຍເນາະ. ກະໃກ້ໆນີ້ແຫຼະພີ່ນ້ອງ ຂີ່ເຮືອໄປແປັບດຽວກໍຮອດ. ຕອນນີ້ຮອດຫາງຮີ ຮອດຫາງຮີແລ້ວເນາະ. ດຽວກໍອຽວຂຶ້ນ ບາດນີ້ອຽວຂຶ້ນໄປຂ້າງຕາເວັນອອກ. ຕອນນີ້ເຮົາຢູ່ຂ້າງຕາເວັນຕົກເນາະ. ໄປໆໆເລີຍ. ສິ້ນສຸດຫາງລອນຮີແລ້ວພີ່ນ້ອງ ສຸດຈຸດປຸດເລີຍນີ້. ລອນຮີເຮົານີ້ ຫາງສຸດໆແລ້ວແຫຼະ ຫາງຈຸດປຸດແລ້ວນີ້ ຫາງລອນຮີ ຫາງສຸດໆເລີຍເນາະພີ່ນ້ອງເນາະ. ນີ້ຫາງລອນຮີ. ຕໍ່ໄປເຮົາກໍຊິຂຶ້ນໄປລໍລິກໄຟເນາະ. ຈັກແລ້ວຈະເຂົ້າໄປທາງໃດເດ? ລ້ຽວທາງນັ້ນເບິ່ງ ລ້ຽວທາງຂ້າງລໍລິກໄຟເບິ່ງ. ຕອນນີ້ຍັງບໍ່ຮູ້ທາງພີ່ນ້ອງ ວ່ານີ້ບໍ່ເຄີຍມາຈັກເທື່ອ ບໍ່ຮູ້ທາງຂຶ້ນ ເພາະວ່າມັນເປັນແກ້ງ ມີແຕ່ກໍໄຂ່ກໍກຸມ ບໍ່ຮູ້ວ່າຊິໄປໂຄ້ມຫີນໝ່ອງໃດເນາະ. ສາຍໄຟຂ້າມແຕ່ຫາງຮີໃສ່ລໍລິກໄຟ ເຫັນບໍ່ພີ່ນ້ອງ? ສາຍໄຟຟ້າເນາະ. ໃກ້ຮອດເຮືອແລ້ວພີ່ນ້ອງ ມາລຸ້ນເບິ່ງວ່າຊິແມ່ນເຮືອລຳໃດເນາະ ເພາະວ່າມັນມີຫຼາຍລຳເນາະ. ແມ່ນເຮືອເຂົາເອົາມາຢາບໍ່? ເຮືອລຳນີ້ ໂອ້ ເຮືອໃໝ່ ບົດປາສະບາຍເລີຍເນາະ. ນີ້ເນາະ. ມັນ 10 ແມັດເພື່ອນ. ໂອ້ຍ ເຮືອໃໝ່ພີ່ນ້ອງ ນີ້ແຫຼະ ພໍດີ. ເບິ່ງພຸ້ນເຂົາປົດປາສ້ອຍຕາຍ. ເອື້ອ ເປັນຄູ່ ພວກເອົາຕີນຈັກໃສ່. ໂອ້ຍ ເກີບຜູ້ໃດນີ້? ເກີບໄຫຼ. ສູງເນາະ. ຜູ້ດີອວຍ ອວຍໄຫຼຢູ່ ອວຍລົດຈັກເນາະ. ນີ້ແຫຼະເຮືອໃໝ່ພີ່ນ້ອງ ມາເອົາ. ໂອ້ ເດັກນ້ອຍຫຼາຍຂະໜາດ. ໂອ້ ລຳນັ້ນແຮງໃຫຍ່. ແລ້ວເຈົ້າໜ້ອຍກໍຊິເອົາຈັກຕົວນີ້ໃສ່ເນາະພີ່ນ້ອງເນາະ. ເອົາລົດມາກໍງ່າຍກະ ມາທີ່ມັນຫົວມາ ຫົວຕິ ຫົວເຮັດໃໝ່ນະ ອອກແນວວ່ານີ້ ອອກແນວວ່ານີ້ ໃສ່ຈັກໃຫ້ພີ່ນ້ອງ ແຕ່ພວງມາໄລຍັງບໍ່ທັນໃສ່. ລາວກໍຊິມາວັນນີ້ແຫຼະ ລາວວ່າ ໂອ້ ກູຫາ ມັນຊ້ຳເດ້ວ່ານີ້ ເມື່ອຈະມາໃສ່ພວງມາໄລ. ເຂົາເຮັດຖານໄວ້ໃຫ້ແລ້ວເນາະ. ນີ້ 6 ຄ່ຳ ເພິ່ນວ່າ 6 ຄ່ຳຕ້ອງເຂົ້າໄປຂ້າໄປລະວັນ ພໍດີ ຈົບລະ ຈົບແລ້ວເວີຍ. ເຈົ້ານາຍເຮົາຂີ່ຂັບເມືອບັດນີ້ພີ່ນ້ອງ ບໍ່ຮູ້ທາງອີກແລ້ວ ຂັບເມືອນີ້. ເຂົາກໍໃສ່ຂຶ້ນໄດ້ນີ້ ມັນມີຫຍັງແຖວນີ້ ໃຫ້ເຮືອເຈົ້າຖິ່ນນຳພາກ່ອນເນາະ ເພາະວ່າຫົວໜ້າລາວບໍ່ຮູ້ທາງ ໃຫ້ເຂົານຳທາງເຮົາ ແລ້ວກໍໄປນຳເຂົາ. ທາງແຖວນີ້ບໍ່ເລິກເດ້ ຢ້ານໄປຕຳຫີນເນາະພີ່ນ້ອງເນາະ. ດຽວເຮືອໃໝ່ຊິໂປກວ່າຊັ້ນ. ຫົວໜ້າຂັບເອງ. ຮອດແລ້ວ ຮອດເຮືອນແລ້ວ ຮອດທ່າແລ້ວ. ບັກເກົ່າພີ່ນ້ອງ ນອນຈົມນ້ຳຢູ່ ມັນຮົ່ວແຮງ. ໂອ້ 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 ຕຳບໍ່ຈັກ. ຮອດເຮືອນຮອດຊານແລ້ວ. ຕຳ ເອົາ ບໍ່ຮູ້ຈັກນະ. ເອີ້ນຄົນກ່ອນ. ວ້າຍ ບໍ່ມີໃຜຮູ້ໄດ໋ເນາະ ບໍ່ໄດ້ຟັງສຽງຈັກບໍ່ຈັກ. ບໍ່ໄລ່ກົກຄູນ ຈຳໄດ້ແຕ່ໃບຍອດມຸນ ເຂົາຈະມາໄປດອກ ເອົາມາກ່ອນ ມາຕັດກ່ອນ. ເອົາມາໃສ່ຖົງດຳປູ ຖົງດຳປູທີ່ເອົາມາແປະໃສ່ລະເຮີ້ຍ ໃສ່ບັງຄັບ. ໄປໃສ ໄປໃສ? ເຈົ້າມາຮອດເຖິງນະ. ເຈົ້າກໍຄ່ອຍມາ ບໍ່ໄດ້ຍິນສຽງຈັກບໍ່? ເຮີ້ຍ ກໍມາຮອດແຕ່ເຖິງ. ຖ້າເປັນບ່ອນຂອງກອງຂອງແກຈັກອີກແລ້ວ. ມາໂພດເດີ ມາເປັນລູກເປັນເຕົ້າ ມາອັນນັ້ນໄດ້. ມີເງິນມີທອງໄດ໋ ໃຫ້ລ່ຳໃຫ້ລວຍໄດ໋ ໂອ້ຍ ຖືກເບີອີກເດີ ມາຄ້ຳມາຄູນ ມາເປັນລູກເປັນເຕົ້າ ມາເບິ່ງມາແຍງໄດ໋. ວ້າວ ໝານແທ້ເນາະ ຫົວຕ່ຳເນາະ. ມາຄ້ຳມາຄູນນຳໝູນເຈົ້າຂອງເດີ ມາເຈັບມາໄຂ້ມາປ່ວຍມາເປັນໃຫ້ເຂົາເບິ່ງໄດ໋ ມາຄ້ຳມາຄູນ ມາໂຊກມາໝານໄດ໋ ນອນຫຼັບຝັນດີ ລວຍລວຍເງິນເດີ. ທະເລາະກັນອັນເຮືອວ່າ ຕາຍ ເຈົ້າຄັກເນາະ ແຮງເວີຍເຈົ້ານີ້ ມັນວ່າ ມາຊື້ເຮືອມາຖືກເລກ ມັນວ່າ ໂຊກໃຫ້ໝານໃຫ້ຄ້ຳ ບໍ່ໄດ້ເອີ້ນ ບໍ່ໄດ້ບອກບັກເຖົ້າມາຊ້ຳ ໃຫ້ເຈົ້າຢູ່ດີມີແຮງເດີ ໃຫ້ມາຄ້ຳມາຄູນໄດ໋ ນີ້ເຈົ້າຂອງເຈົ້າເດີ ນີ້ເດີ ຢ່າມາເປັນເຈົ້າຂອງກັບນີ້ແລ້ວ ກັບເທິງຄາ ນະ ໃຫ້ໂຊກໃຫ້ໝານ. ດອກໄມ້ບໍ່ມີ ບໍ່ມີດອກ ກິນດອກ ຫົວເມືອງເອງເບິ່ງ ເຈັບແຂນຫາຍ ສາເຈັບຂາຫາຍອອກເດີ ເຈັບໄວ້ອ່ອນແອ ໃຫ້ເຊົາ ໃຫ້ມີແຮງ ມີໂຊກມີໝານ ມີຄ້ຳມີຄູນ ນອນຫຼັບຝັນດີໄດ໋ ຝັນດີໄດ໋. ເຮີ້ຍ ລຸກນຳເພື່ອນໄດ໋ ຫັ້ນມາ ມາບໍ່ທັນໝານເທົ່າວ່າ. ໂອ້ຍ ບັກນັ້ນວ່າຈະເມືອນີ້ລະ ຄ່ຳໝົດມື້ແລ້ວມື້ນີ້ ປາໄວ້ນີ້ ໃຜມາກໍເອີ້ນເຂົາຜູກ ມາກໍວ່າປາ ໂອ້ຍ ບໍ່ທັນມີສຽງເຈົ້າ. ໂອ້ຍ ອັນນີ້ບໍ່ໄດ້ ແມ່ນດອກ ເຂົາ ແຈກ ບໍ່ທັນໄປດອກ ຄ່ຳແລ້ວ ແຈກເຂົາໄປເບິດ ເຂົາໄປເບິດ ໃຜເຈົ້າຝາກເງິນມາໃຫ້ ເຂົາບໍ່ໄດ້ບອກ ໃຫ້ເຂົາບອກຂ້ອຍ ເຂົາບໍ່ໄດ້ຝາກ ໃຜ?